ໂອເຄ ມາຄລິບນີ້ເຮົາຈະສອນວິທີໃຊ້ຟັງຊັນຈັບເວລາເນາະ, ຈັບເວລາເດີນໜ້າເນາະ. ເຮົາກໍມາເລີ່ມກັນເລີຍເນາະ. ຕອນນີ້ຢູ່ໃນໜ້າໂມງປົກກະຕິ ເຮົາກໍມາບີບປຸ່ມເມນູນີ້ເນາະ, ເລີ່ມຕົ້ນເນາະ, ບີບເລື່ອນໄປໃຫ້ມັນຢູ່ໃນໜ້າໂຕຈັບເວລາເນາະ, ງ່າຍໆເລີຍເນາະ. ກໍບີບບາດໜຶ່ງປຶບ ມັນຈະເປັນໜ້າໂມງປຸກເນາະ, ໂຕນີ້ເຮົາບໍ່ຢູ່ເນາະ, ເຮົາຊິໄປຈັບເວລາ ເຮົາກໍບີບອີກບາດໜຶ່ງເນາະ, ປຶບ ນີ້ເລີຍເນາະ, ໜ້າຈັບເວລາ ໂຕສັນຍະລັກຫຍໍ້ແມ່ນ ST ເນາະ. ໂຕຄ່າເລີ່ມຕົ້ນທີ່ເຮົາໃຫ້ໄປກໍຈະເປັນ 00 ແບບນີ້ເນາະ, ແຕ່ຂອງຜູ້ໃດເປັນຕົວເລກແລ້ວ ເຮົາກໍສາມາດຣີເຊັດໄດ້ເນາະ. ຄືຖ້ານີ້ເລີຍເນາະ ໜ້າຈັບເວລາ ຄືຈັບເວລາເດີນໜ້າ, ຖ້າເຮົາຈະໃຊ້ງານມັນກໍຄືປຸ່ມນີ້ເລີຍເນາະ, ມັນຈະຂຽນວ່າປຸ່ມສະຕາດ ເຫັນບໍ່? ຕົວໜັງສືຈະຂຽນວ່າສະຕາດຢູ່ນີ້ເນາະ, ເຮົາກໍບີບເລີຍເນາະ. ຖ້າເຮົາຈະຈັບເວລາ ບີບປຶບບາດໜຶ່ງ ເວລາກໍຈະເດີນເນາະ ແບບນີ້ເລີຍ. ຖ້າເຮົາຢາກຢຸດເນາະ ເຮົາກໍບີບອີກບາດໜຶ່ງ, ສະຕາດກັບສະຕັອບຈະຢູ່ນຳກັນເນາະ, ບີບບາດທຳອິດຈະເປັນສະຕາດ, ບີບບາດທີສອງຈະເປັນສະຕັອບເນາະ. ຢາກໃຫ້ມັນເລີ່ມອີກ ເຮົາກໍບີບ ມັນກໍຈະເດີນຕໍ່ໄປ, ຢາກໃຫ້ມັນຢຸດກໍບີບມັນຢຸດເນາະ. ຖ້າເຮົາຈັບໄປແລ້ວເນາະ ແລ້ວເຮົາຢາກໃຫ້ມັນກັບເປັນ 00 ຄືນຄືເກົ່າເນາະ, ເຮົາຢາກຈັບເວລາຕໍ່ໄປເນາະ, ເຮົາກໍບີບປຸ່ມຣີເຊັດ ປຸ່ມນີ້ເນາະ, ອັນນີ້ຈະຂຽນວ່າຣີເຊັດເນາະ, ປຸ່ມດ້ານຂວາດ້ານລຸ່ມເນາະ, ບີບບາດດຽວເນາະ ຕຶກ ມັນກໍຈະກາຍເປັນ 00 ຄືເກົ່າເນາະ, ກໍປະມານນີ້ເນາະ. ສະຕາດກັບປຸ່ມນີ້ ປຶບ ມັນກໍຈະແລ່ນ, ບີບອີກບາດໜຶ່ງກໍຈະຢຸດ, ຢາກຣີເຊັດກັບເປັນສູນຄືນກໍຣີເຊັດໂຕນີ້ເນາະ, ບີບປຶບ ມັນກໍຈະເປັນ 00 ເນາະ. ກໍປະມານນີ້ເນາະ ການໃຊ້ ການຈັບເວລາ, ໂຕນີ້ເປັນຈັບເດີນໜ້າເນາະ. ດຽວເຮົາມາເບິ່ງຄລິບຕໍ່ໄປເນາະ ສຳລັບການຈັບເວລາຖອຍຫຼັງ.